ສະບາຍດີເຈົ້າ, ວິທີກ້າເບ້ຍຜັກຂອງຂ້ອຍເນາະ ເຮັດມາແບບນີ້ 2 ປີແລ້ວກໍໂອເຄເນາະ, ກໍໄດ້ຜົນດີຢູ່ເນາະ. ເພາະຢູ່ປະເທດນອກນີ້ມັນອາກາດໜາວຫັ້ນນະ, ກໍເລີຍຊິເຮັດວິທີໃດນະ ຊິເຮັດກ້າເບ້ຍຜັກໃຫ້ມັນຂຶ້ນເລັວຊີ້ນະເນາະ, ໃຊ້ເວລາບໍ່ດົນແບບຊີ້ນະ. ທີ່ຂ້ອຍເຄີຍກ້າທີ່ຜ່ານມາຄືໃສ່ດິນແລ້ວກ້າເບ້ຍຜັກແລ້ວມັນບໍ່ຂຶ້ນນະ, ເພາະມັນອາກາດມັນໜາວຫຼາຍຢູ່ພີ້ເນາະ. ກໍເລີຍເອົາທິດຊູມາໃສ່ກ່ອງເນາະ, ແລ້ວກໍປູໄປແບບນີ້ເລີຍເນາະ. ເພາະຂ້ອຍໃຊ້ກ່ອງໃຫຍ່ເນາະ, ປີນີ້ໃຊ້ກ່ອງໃຫຍ່, ປີທີ່ແລ້ວນີ້ໃຊ້ກ່ອງນ້ອຍເນາະ. ເອົາທິດຊູຈະໃສ່ຫຼາຍແດ່ຈັກໜ້ອຍ ເພາະວ່າທິດຊູມັນຈະໄດ້ໜາຈັກໜ້ອຍຫັ້ນນະ. ເພາະທຸກຄັ້ງທີ່ເຮັດກະໄດ້ຜົນຢູ່, ບໍ່ເຖິງໄດ້ຜົນຫຼາຍປານໃດ ກະຖືວ່າໄດ້ຜົນດີແບບຊີ້ນະ ສຳລັບຂ້ອຍເນາະ. ແລ້ວຂ້ອຍກໍຕຽມເບ້ຍຜັກນະ, ທັງເປັນຂອງຝຣັ່ງນຳ ແລ້ວກໍເປັນຂອງໄທນຳ. ເບ້ຍຜັກຫັ້ນນະ ມີຫຼາຍຢ່າງ, ມີທັງຖົ່ວ, ມີທັງຜັກບົວລະພາ, ແມງລັກແບບຊີ້ເນາະ, ມີທັງຜັກສະຫຼັດ, ຜັກກະເພົາແບບຊີ້ ແລ້ວມີທັງມະເຂືອ, ໝາກແຕງ, ມີຫຼາຍຢ່າງອີ່ຫຼີເນາະ. ເພາະຈະເອົາມາໃສ່ເພື່ອຈະປູກຫັ້ນນະ, ເພື່ອຈະກ້າໃຫ້ເພິ່ນຂຶ້ນງາມຫັ້ນນະ. ແຕ່ກໍວ່າມາລຸ້ນກັນເນາະ ປີນີ້ວ່າຈະຂຶ້ນຫຼາຍເໝືອນປີທີ່ແລ້ວນີ້ບໍ່. ແຕ່ວ່າປີທີ່ແລ້ວນີ້ຍອມຮັບວ່າຂຶ້ນຫຼາຍ, ອາກາດດີປີທີ່ແລ້ວນະ. ແຕ່ປີເນີ້ຍອາກາດກະບໍ່ຄ່ອຍດີປານໃດ, ກະຖືວ່າມີແດດຢູ່, ກະບໍ່ຖືວ່າຫຼາຍປານໃດນະ, ລໍເບິ່ງເນາະ. ເບ້ຍຜັກປີນີ້ກໍຊື້ມາຫຼາຍຢ່າງຢູ່ເນາະ, ແລ້ວຂ້ອຍກໍສັ່ງໃນເຟສບຸກນະ ທີ່ພີ່ໆຄົນໄທເພິ່ນເອົາມາຂາຍໃນເຟສບຸກ, ຂ້ອຍກໍສັ່ງເອົາມາປູກແບບຊີ້ນະເນາະ. ເພາະວ່າຢາກກິນຜັກບ້ານເຮົານະ, ມີທັງຖົ່ວ, ມີຜັກບຸ້ງ, ມີຫຼາຍຢ່າງນະ. ຂ້ອຍກໍເອົາລົງໃສ່ທິດຊູເສັດແລ້ວ ຂ້ອຍກໍມາເຄ່ຍໃຫ້ຮ່ວມກັນແບບຊີ້ນະ, ເພື່ອບໍ່ຢາກໃຫ້ເຂົ້າໄປຂ້າງໃນນະ. ເພື່ອເວລາຂ້ອຍກອຍນ້ຳ ຫຼືເອົານ້ຳໃສ່ແບບຊີ້ນະ, ແລ້ວມັນກໍຈະບໍ່ໄດ້ໂຮມກັນແບບຊີ້ນະ. ກໍເລີຍພາກັນລົມພັດນຳ, ມີລົມເນາະ, ກໍເລີຍທັງເອົາໃສ່ ແລ້ວກໍທັງອັນລົມພັດ. ແລ້ວຂ້ອຍກໍໃສ່ຮຽບຮ້ອຍແລ້ວ, ຂ້ອຍກໍເອົານ້ຳໃສ່ຮຽບຮ້ອຍແລ້ວບັດນີ້ເນາະ, ປຽກເບິດເລີຍແບບຊີ້. ແລ້ວຂ້ອຍກໍຝາປິດ, ຝາກໍຈະເປື້ອນແດ່ຈັກໜ້ອຍ ເພາະວ່າເປັນກ່ອງທີ່ບໍ່ຄ່ອຍໄດ້ໃຊ້ງານຫັ້ນນະ, ເອົາໄວ້ຂ້າງຫຼັງຫັ້ນນະ. ແລ້ວໃນທີ່ສຸດກໍຄົບ 5 ວັນເນາະ, ຜັກກໍຂຶ້ນມາແຕກງອກອອກມາແລ້ວເນາະ. ອັນແດງໆນັ້ນຄືເປັນຖົ່ວເດີ, ເມັດຖົ່ວນະ, ມັນກໍເລີຍຖືກນ້ຳແບບຊີ້ ມັນກໍຈະໄດ້ປຽກ, ມັນກໍຊິແຕກງອກອອກມາ. ແລ້ວຂ້ອຍກໍຕຽມກ່ອງໃສ່ດິນຮຽບຮ້ອຍເນາະ, ເພື່ອຈະແຍກຜັກອອກມາປູກໄວ້ເນາະ, ເພື່ອຈະເອົາກະໃຫ້ເຂົາໂຕຂຶ້ນມາກວ່ານີ້ ແລ້ວກໍຈັ່ງໄດ້ແຍກອອກມາປູກແບບຊີ້ນະເນາະ. ຂ້ອຍກໍເຮັດແບບນີ້ມາຕະຫຼອດນະ, ແລ້ວກໍໄດ້ຜົນດີຢູ່ເນາະ, ແລ້ວກໍງາມ.